ປ່າໄມ້ເປັນພາກສ່ວນສຳຄັນຂອງເສດຖະກິດປະເທດລາວ ແລະ ປະເທດຫວຽດນາມ, ຊຶ່ງໄດ້ສ້າງອາຊີບ ແລະ ເປັນປັດໄຈສຳຄັນໃນການດຳລົງຊີວິດຂອງປະຊາຊົນຫຼາຍພັນຄົນ. ປະເທດຫວຽດນາມເປັນປະເທດທີ່ສົ່ງອອກໄມ້ເປັນປະເທດທີຫ້າຂອງໂລກ, ເຊິ່ງຄິດເປັນມູນຄ່າ 8,000 ລ້ານໂດລາສະຫະລັດໃນປີ 2017. ປະເທດຫວຽດນາມຍັງເປັນປະເທດທີ່ສົ່ງອອກຜະລິດຕະພັນເຟີນີເຈີທີ່ເຮັດຈາກໄມ້ລາຍໃຫຍ່ຂອງໂລກ ແລະ ກຸ່ມປະເທດທີ່ຢູ່ໃນສະຫະພາບເອີຣົບກໍເປັນຕະຫຼາດລາຍໃຫຍ່ແຫຼ່ງທີສອງ, ເຊິ່ງຄິດເປັນມູນຄ່າໃນການສົ່ງອອກເຖິງ 736 ລ້ານໂດລາສະຫະລັດໃນປີ 2016. ແຕ່ວ່າອຸດສາຫະກຳທີ່ສ້າງມູນຄ່າດັ່ງກ່າວກໍມີຜົນກະທົບຫຼາຍດ້ານ, ຕົວຢ່າງເຊັ່ນ ມັນເປັນສາເຫດຂອງການຕັດໄມ້ທຳລາຍປ່າທັງພາຍໃນ ແລະ ປະເທດອ້ອມຂ້າງ ເຊັ່ນ ປະເທດລາວ. ໃນໄລຍະ 40 ປີຜ່ານມາ, ປະເທດຫວຽດນາມໄດ້ສູນເສຍຄວາມປົກຫຸ້ມຂອງປ່າໄມ້ 43 ສ່ວນຮ້ອຍ ແລະ ປະເທດລາວ 24 ສ່ວນຮ້ອຍ. ແຕ່ມາຮອດປັດຈຸບັນ, ພວກເຮົາກໍມີຄວາມຫວັງ ເນື່ອງຈາກຄວາມຕ້ອງການຂອງຕະຫຼາດຕໍ່ກັບໄມ້ທີ່ຖືກກົດໝາຍ ແລະ ຂຸດຄົ້ນແບບຍືນຍົງແມ່ນເພີ່ມຂຶ້ນ. ລະບຽບຫຼັກການຂອງສະຫະພາບເອີຣົບໃນການສົ່ງເສີມຄວາມຍືນຍົງແມ່ນໃຫ້ຜົນປະໂຫຍດແກ່ຊາວສວນ ແລະ ບັນດາບໍລິສັດປຸງແຕ່ງໄມ້. ດຸງສາງ ແມ່ນຊາວສວນແຂວງເທືອທິນເຮ ທີ່ພາກກາງຂອງປະເທດຫວຽດນາມ. ທ່ານ ດຸງສາງ ເປັນເຈົ້າຂອງເນື້ອທີ່ຕົ້ນສວນກະຖິນນະລົງ 10 ເຮັກຕາ ແລະ ກໍຄືກັບຫຼາຍໆຄົນໃນເຂດນີ້. ການດຳລົງຊີວິດຂອງລາວແມ່ນອາໄສປ່າໄມ້ເປັນຫຼັກ. 3 ປີກ່ອນໜ້ານີ້, ລາວໄດ້ເຂົ້າຮ່ວມຂະບວນການເຟຣັກທີ ຫຼື ຂະບວນການຄຸ້ມຄອງການຈັດຕັ້ງປະຕິບັດກົດໝາຍປ່າໄມ້, ການຄຸ້ມຄອງ ແລະ ການຄ້າໄມ້, ເຊິ່ງເປັນແຜນງານຂອງສະຫະພາບເອີຣົບໃນການແກ້ໄຂບັນຫາການຕັດໄມ້ທີ່ຜິດກົດໝາຍ, ໂດຍສ້າງຄວາມເຂັ້ມແຂງໃນການຄຸ້ມຄອງປ່າໄມ້ແບບຍືນຍົງ, ການປັບປຸງການຄຸ້ມຄອງ ແລະ ການສົ່ງເສີມການຄ້າໄມ້ທີ່ຖືກກົດໝາຍ. Tôi tham gia cái lớp tập huấn này là từ đầu năm 2014. Thì qua cái BWT này thì nói chung là đem tới cho người dân nhiều cái thuận tiện. Thứ nhất á, là rừng á, là được cấp chứng chỉ rừng. Nói chung giải quyền sử dụng đất á, thì nó cũng rất quan trọng, vì cái đó là cái người ta cấp cho mình thì mình có cái giấy như vậy thì nó đúng là chủ nhân của mình rồi. Nên chỉ là không có ai mà xâm phạm và tranh chấp cho mình được. Nên chỉ có cái giấy quyền sử dụng đất thì rất là tốt cho mỗi gia đình. Đấy, rồi là các lớp tập huấn thì cho ta biết thì theo cái chương trình này thì nó cũng khắt khe hơn là bình thường. Ví dụ như rẫy là không được là phun thuốc, tất cả là không được phun thuốc và làm theo quy cách. Thì ví dụ như trong cây chẳng hạn chúng 4 năm như thế này thì chúng ta cũng có thể tỉa bớt những cây nhỏ bỏ đi và để những cây lớn lại. ດຸງສາງໄດ້ລົງທຶນໃສ່ເນື້ອທີ່ 3 ເຮັກຕາເຂົ້າກັບຂະບວນການເຟຣັກທີ ແທນທີ່ລາວຈະຕັດໄມ້ປູກຈຳພວກນີ້ຫຼັງຈາກປູກໄດ້ 4 ປີ, ລາວຈະຖ້າຈົນກວ່າໄມ້ຈະມີອາຍຸໄດ້ 8 ປີ ເພື່ອວ່າຈະໄດ້ໄມ້ຂະໜາດໃຫຍ່ກວ່າ. ມັນສາມາດສ້າງຜົນປະໂຫຍດໄດ້ຍາວນານຫຼາຍກວ່າ ເນື່ອງຈາກວ່າໄມ້ຈະມີຄຸນນະພາບທີ່ດີກວ່າ ແລະ ສາມາດຂາຍໄດ້ລາຄາທີ່ດີກວ່າໃຫ້ກັບຕະຫຼາດເອີຣົບ ໂດຍຜ່ານບໍລິສັດເຟີນີເຈີໄມ້ທ້ອງຖິ່ນ. Thì các cái doanh nghiệp rồi các cái dự án của dự án này thì cũng có là làm cái cam kết với bà con. Thì trong ví dụ như mà nếu mà có bão gãy đổ thì họ vẫn là cam kết họ thu mua. ຕັ້ງແຕ່ປີ 2010 ຫວຽດນາມ ແລະ ສະຫະພາບເອີຣົບໄດ້ມີການເຈລະຈາການເປັນຄູ່ຄ້າໄມ້ແບບສະໝັກໃຈ, ຊຶ່ງເປັນສັນຍາການຄ້າທີ່ມີຜົນສັກສິດຕໍ່ກົດໝາຍ. ການອອກຂໍ້ຜູກມັດ ແລະ ແຜນງານລະຫວ່າງສະຫະພາບເອີຣົບ ແລະ ປະເທດຜູ້ສົ່ງອອກໄມ້ ເພື່ອຮັບມືກັບບັນຫາການຕັດໄມ້ທີ່ຜິດກົດໝາຍ. ປະເທດທີ່ໄດ້ເຊັນສັນຍາເປັນຄູ່ຄ້າໄມ້ແບບສະໝັກໃຈ ຈະຢູ່ພາຍໃຕ້ເງື່ອນໄຂການສົ່ງອອກໄມ້ໄປສະຫະພາບເອີຣົບທີ່ມີໃບອະນຸຍາດເຟຣັກທີເທົ່ານັ້ນ. ສັນຍາການຄ້າໄມ້ດັ່ງກ່າວຈະຖືກກວດສອບຢ່າງເຄັ່ງຄັດຈາກລະບົບການຄ້ຳປະກັນຄວາມຖືກຕ້ອງທາງດ້ານກົດໝາຍຂອງໄມ້. ໃນເດືອນພຶດສະພາປີ 2017 ຫວຽດນາມ ແລະ ສະຫະພາບເອີຣົບ ໄດ້ສະຫຼຸບການເຈລະຈາສັນຍາການເປັນຄູ່ຄ້າໄມ້ແບບສະໝັກໃຈ ແລະ ລັດຖະບານມີຄວາມຫວັງວ່າຈະໄດ້ເຊັນສັນຍາໃນປີ 2018 ນີ້. Hiệp định VPA là rất được chính phủ, rồi người dân, rồi các tổ chức xã hội ở Việt Nam là ủng hộ. Vì hiệp định VPA mà hoàn thiện và Việt Nam được cấp cái giấy phép Leti đầu tiên để xuất khẩu sang EU thì sẽ nâng cao cái uy tín của thị trường gỗ và sản phẩm gỗ Việt Nam. Từ đấy nâng cao cái giá trị gia tăng của ngành gỗ. Và trên cơ sở đấy thì những cái người mà trồng rừng, họ sẽ là có thể đầu tư thâm canh để trồng rừng để mang lại giá trị gia tăng, từ đấy có thu nhập mà họ sẽ không xâm lấn vào rừng tự nhiên nữa, vì đã có nguồn thu nhập từ rừng trồng. ແຕ່ວ່າການເຈລະຈາດັ່ງກ່າວຈະບໍ່ສາມາດເກີດຂຶ້ນໄດ້ ຖ້າບໍ່ໄດ້ຮັບການສະໜັບສະໜູນຈາກອົງການກອງທຶນອະນຸລັກທຳມະຊາດໂລກ ຫຼື WWF. ອົງການ WWF ໄດ້ມີສ່ວນຮ່ວມໃນຂະບວນການເຈລະຈາ Flecti ຫຼື VPA ມາເປັນເວລາ 4 ປີ ໂດຍການເປັນສະມາຊິກໃນຄະນະຮັບຜິດຊອບດ້ານວິຊາການ. Thì để mà thực hiện cái việc mà hỗ trợ chính phủ Việt Nam thực hiện thành công cái đàm phán, cũng như là hỗ trợ các bên mà chịu tác động của hiệp định ấy, thì chúng tôi đã làm việc với các tổ chức xã hội dân sự, chúng tôi làm việc với cộng đồng, cũng như là với các doanh nghiệp. Đây là những cái đối tượng bị tác động trực tiếp cũng như là tác động lớn nhất của hiệp định. Ví dụ như là về phía cộng đồng địa phương ấy, thì chúng tôi đã chọn ra bảy tỉnh, và ở mỗi tỉnh thì chúng tôi đã thành lập nên một cái gọi là cái nhóm, gọi là ủy ban lâm nghiệp cộng đồng. Đấy, và trên cái cơ sở này thì chúng tôi tham vấn cho cộng đồng về cái hiệp định, cũng như là cái nội dung và cái tác động của hiệp định. ໃນເຈັດແຂວງເປົ້າໝາຍຂອງຫວຽດນາມນີ້ WWF ໄດ້ປະສານສົມທົບການຈັດຕັ້ງປະຕິບັດກັບ Plan Nature ຊຶ່ງເປັນອົງການຈັດຕັ້ງທາງສັງຄົມທີ່ສະໜັບສະໜູນຊຸມຊົນໃນຂັ້ນທ້ອງຖິ່ນ ໃນການຕໍ່ສູ້ກັບສິ່ງທ້າທາຍ ແລະ ຮັບປະກັນໃນການນຳໃຊ້ສິດທິຂອງເຂົາເຈົ້າ. Thế thì ban đầu ấy, rõ ràng là cái khi mà thực thi ngay cái hiệp định đối tác tự nguyện này chắc chắn là sẽ gây khó khăn cho cộng đồng. Tại vì đấy như nói là cái khó khăn về cái chứng minh cái quyền sử dụng đất đấy. Và gì nữa? Thế thì chính tại vì sao? Vì cái mà người ta, thế thì rõ ràng người ta phải bán cho những cái đầu nậu gỗ, bán cho những cái với giá rẻ. Thế cái đấy thì rõ ràng là cái nó sẽ không đảm bảo được cái lợi ích của người ta một cách gọi là toàn vẹn. Thế thì tuy nhiên ấy, thế khi mà trong dài hạn ấy, thì khi mà chính phủ Việt Nam mà thực hiện cái này thì người ta sẽ đẩy mạnh cái việc giao đất giao rừng, phân định rõ cái quyền sử dụng đất. Và khi mà hợp pháp rồi thì rõ ràng là cái người ta, việc mà tiêu thụ các sản phẩm làm ra nó sẽ có lợi nhuận. Và tại vì cái VPA Flecti khi mà thực thi này, cái ngành gỗ ở Việt Nam ấy, nó càng ngày được nâng cao thì cái giá trị sản phẩm của các cái nguyên liệu nó sẽ được tăng cao. Thế chính vì thế là người ta sẽ dễ dàng, về lâu dài thì người ta sẽ có lợi. Plan Nature ຍັງໄດ້ຈັດກອງປະຊຸມຫຼາຍຄັ້ງໃຫ້ກັບອຳນາດການປົກຄອງຂັ້ນທ້ອງຖິ່ນ ເພື່ອຍົກລະດັບຄວາມເຂົ້າໃຈໃນຂໍ້ມູນການຄຸ້ມຄອງປ່າໄມ້ແບບຍືນຍົງ ເພື່ອເຮັດໃຫ້ເຂົາເຈົ້າສາມາດເຜີຍແຜ່ຂໍ້ມູນໃຫ້ກັບຊຸມຊົນທີ່ດຳລົງຊີວິດຕິດພັນກັບປ່າໄມ້. Gọi là có bày cắt là cái phần mềm ghi âm, gọi là ghi âm được là để ghi âm để mình phát, gọi là ghi âm cái bài phát thanh của xã, của trang thông tin địa phương của xã. Những cái công tác tuyên truyền của mình trên loa đài thì người dân ai cũng được biết. Còn mà giống như mình họp thôn mà triển khai thì có một số hộ dân thì không đi tham gia họp thì họ không nắm được. Mà bên mình nếu như mình về mình phát thanh của xã thì toàn xã là người ta ai cũng nắm được. ໃນປັດຈຸບັນ ທີ່ປະເທດຫວຽດນາມ ມີໄມ້ວັດຖຸດິບໃຊ້ໃນການປຸງແຕ່ງພຽງແຕ່ 20 ຫາ 40 ສ່ວນຮ້ອຍ ທີ່ມາຈາກສວນໄມ້ປູກກະຖິນນະລົງ ແລະ ຢູຄາລິບຕັສ ຊຶ່ງເປັນຊະນິດໄມ້ທີ່ນຳໃຊ້ຫຼາຍທີ່ສຸດໃນອຸດສາຫະກຳປຸງແຕ່ງໄມ້. ອີກ 60 ສ່ວນຮ້ອຍທີ່ຍັງເຫຼືອ ແມ່ນມີແຫຼ່ງມາຈາກໄມ້ນຳເຂົ້າ. ບໍລິສັດປຸງແຕ່ງໄມ້ຂອງຫວຽດນາມບໍລິສັດນີ້ ເຂົາເຈົ້າໄດ້ນຳໃຊ້ວັດຖຸດິບທີ່ມາຈາກສວນປູກ 100 ສ່ວນຮ້ອຍ ແລະ ສົ່ງສິນຄ້າ 60 ສ່ວນຮ້ອຍຂອງທັງໝົດໄປສູ່ຕະຫຼາດສະຫະພາບເອີຣົບ. Theo tôi thì các cái loài cây mà cái gỗ mà từ những cái cây acacia, cây keo này thì đa phần tôi nghĩ là gỗ hợp pháp. Và còn cách quản lý của Foresco đối với cái gỗ này thì chúng tôi vẫn thực hiện theo những cái quy định của nhà nước đối với cái gỗ hợp pháp. Đó là đối với rừng trồng thì có những cái yêu cầu về bằng tính sản lượng khai thác, rồi cái thiết kế khai thác do tự người dân người ta lập nên và được qua cái sự xác nhận của chính quyền địa phương là cấp xã. ໃນການເປັນໜຶ່ງໃນສູນກາງການຄ້າໄມ້ທີ່ໃຫຍ່ທີ່ສຸດໃນໂລກນັ້ນ, ປະເທດຫວຽດນາມໄດ້ນຳເຂົ້າໄມ້ ແລະ ຜະລິດຕະພັນໄມ້ຈາກຫຼາຍກວ່າ 80 ປະເທດໃນທົ່ວໂລກ ເພື່ອໃຊ້ໃນການປຸງແຕ່ງ ແລະ ສົ່ງອອກໃນຂັ້ນຕໍ່ໄປ. ການຄວບຄຸມຄວາມຖືກຕ້ອງທາງດ້ານກົດໝາຍຂອງໄມ້, ໂດຍສະເພາະໄມ້ນຳເຂົ້າ, ແມ່ນສິ່ງທ້າທາຍຫຼັກຂອງການພັດທະນາລະບົບຄ້ຳປະກັນຄວາມຖືກຕ້ອງຂອງໄມ້ ຫຼື TRAS ແລະ ການເຊັນສັນຍາການຄ້າໄມ້ແບບສະໝັກໃຈກັບສະຫະພາບເອີຣົບ. ໃນຫຼາຍປີຜ່ານມາ, ໄມ້ທີ່ນຳເຂົ້າສູ່ປະເທດຫວຽດນາມແມ່ນມາຈາກປະເທດເພື່ອນບ້ານ, ກໍຄືປະເທດກຳປູເຈຍ ແລະ ປະເທດລາວ. Việt Nam và Lào thì là hai quốc gia có cùng một đường biên giới và trong rất nhiều năm gần đây thì đã có rất nhiều những cái hoạt động mà buôn bán gỗ, đặc biệt là gỗ nhập khẩu từ Lào sang Việt Nam. Thì trong số đó thì có một khối lượng được coi là từ nguồn gốc không hợp pháp. Do vậy là dự án thấy là rất là quan trọng, cũng như là hai chính phủ Việt Nam và Lào cần phải hợp tác với nhau để làm sao mà ngăn chặn và giảm thiểu những cái hoạt động mà khai thác, buôn bán gỗ trái phép giữa hai quốc gia. ໃນປີ 2015 ປະເທດລາວໄດ້ເລີ່ມຕົ້ນການເຈລະຈາສັນຍາຄູ່ຄ້າແບບສະໝັກໃຈກັບສະຫະພາບເອີຣົບ ແລະ ສາມາດຈັດການເຈລະຈາແບບສ່ອງໜ້າຄັ້ງທຳອິດໃນເດືອນເມສາ 2017. ສະນັ້ນ, ປະເທດລາວໄດ້ສະແດງເຈດຈຳນົງໃນການສະກັດກັ້ນຕັດໄມ້ແບບຜິດກົດໝາຍ ແລະ ຄຸ້ມຄອງປ່າໄມ້ແບບຍືນຍົງ. ໃນເດືອນພຶດສະພາປີ 2016 ລັດຖະບານລາວໄດ້ອອກຄຳສັ່ງທ່ານນາຍົກລັດຖະມົນຕີເລກທີ 15 ຊຶ່ງນອກເໜືອຈາກຂໍ້ຜູກມັດອື່ນໆແລ້ວ, ຄຳສັ່ງດັ່ງກ່າວຍັງມີຈຸດປະສົງຢາກຄວບຄຸມອັດຕາການເພີ່ມຂຶ້ນຂອງການທຳລາຍປ່າ ແລະ ສົ່ງເສີມອຸດສາຫະກຳການປຸງແຕ່ງໄມ້ພາຍໃນປະເທດ ໂດຍການຍຸຕິການສົ່ງໄມ້ທ່ອນ ແລະ ໄມ້ເຄິ່ງສຳເລັດຮູບ. ສະເພາະກິດເພີ່ມເຕີມອີກຂອງຂັ້ນສູນກາງ ແລະ ຂອງແຂວງ ພ້ອມກັນຈັດຕັ້ງປະຕິບັດ ມັນຈຶ່ງເປັນການເຂັ້ມງວດເນາະ ເຊິ່ງວ່າຖ້າທຽບໃສ່ຄຳສັ່ງໄລຍະຜ່ານມານັ້ນ ກໍເຫັນວ່າຊຸດນີ້ເປັນຄຳສັ່ງທີ່ເດັດຂາດກວ່າໝູ່ ສຳລັບນາຍົກຊຸດນີ້. ອົງການ WWF ເນາະ ແມ່ນມີຄວາມຂໍຊົມເຊີຍມາຍັງລັດຖະບານເນາະ ທີ່ວ່າໄດ້ອອກນະ ຄຳສັ່ງແນະນຳເລກທີ 15 ນີ້ມາ ທີ່ເປັນບາດກ້າວທີ່ສຳຄັນທີ່ສຸດໃນການເຮັດແນວໃດເພື່ອຍຸຕິການຕັດໄມ້ເຖື່ອນນີ້ ແລ້ວກະເພື່ອສົ່ງອັນໄມ້ທ່ອນອອກ ຫັນມາຜະລິດເປັນຜະລິດຕະພັນສຳເລັດຮູບຢູ່ພາຍໃນນີ້ ເພື່ອເພີ່ມມູນຄ່າເນາະ ແລ້ວກະອັນສົ່ງອອກຫັ້ນ. ເຖິງແມ່ນວ່າການຄ້າແມ່ນໄດ້ຫຼຸດລົງ, ມັນກໍຍັງບໍ່ທັນຍຸຕິຢ່າງເດັດຂາດເທື່ອ, ໂດຍສະເພາະແມ່ນຊະນິດພັນໄມ້ຈຳພວກທີ່ມີລາຄາສູງ ແລະ ຫາຍາກ ເຊັ່ນ ໄມ້ຂະຍຸງ. ທີ່ ສປປ ລາວ, ອົງການ WWF ໄດ້ຮ່ວມຈັດຕັ້ງກິດຈະກຳຂອງແຜນງານ FRECTI ກັບກອງກວດກາປ່າໄມ້ ທີ່ສອງແຂວງພາກໃຕ້ຂອງລາວ ກໍຄື ແຂວງຄຳມ່ວນ ແລະ ແຂວງອັດຕະປື. ໄດ້ມີການເຊັນບົດບັນທຶກຄວາມຊົງຈຳ ລະຫວ່າງແຂວງຕິດຈອດຊາຍແດນລະຫວ່າງ ສປປ ລາວ ແລະ ສສ ຫວຽດນາມ. ຈຸດປະສົງເພື່ອເປັນການແລກປ່ຽນຂໍ້ມູນ ແລະ ຄວາມຮູ້ດ້ານວິຊາການ ແລະ ຈັດຕັ້ງປະຕິບັດລາດຕະເວນຮ່ວມລະຫວ່າງແຂວງຕິດຈອດຕາມແລວຊາຍແດນ. ກ່ຽວກັບທີ່ເຮົາເຫັນຢູ່ນີ້ ກໍແມ່ນກ່ຽວກັບວ່າໄມ້ທີ່ໄທເຮົາໄດ້ ທາງເຈົ້າໜ້າທີ່ຂອງເຮົາໄດ້ຍຶດມາທ້ອນໂຮມໄວ້ ໃນໄມ້ທີ່ມາແຕ່ຈາກທົ່ວແຂວງເນາະ. ຜ່ານມາເນາະ ຖືວ່າທາງແຂວງຂອງເຮົາ ໂດຍສະເພາະກໍແມ່ນກອງກວດກາຂອງພວກເຮົາ ກໍໄດ້ຮັບ ໄດ້ເຮັດການຮ່ວມມືກັບສອງແຂວງຂອງ ສສ ຫວຽດນາມເນາະ. ເພາະວ່າອັນແຂວງທີໜຶ່ງເປັນແຂວງຮ່າຕິ້ງເນາະ ເພາະແຂວງຄຳມ່ວນເຮົາຕິດສອງແຂວງເດ້ ແຂວງທີສອງແລ້ວແມ່ນແຂວງກວາງບິງ. ໂດຍສະເພາະຮ່ວມມືເລື່ອງການແລກປ່ຽນບົດຮຽນ ຂໍ້ມູນຂ່າວສານເນາະ ກ່ຽວກັບການຄຸ້ມຄອງການຄ້າໄມ້ນີ້ ລະຫວ່າງຊາຍແດນເຮົານີ້ເນາະ ທີໜຶ່ງເນາະ. ອັນທີສອງແລ້ວແມ່ນເພື່ອວ່າເລື່ອງສ້າງຄວາມເຂັ້ມແຂງໃຫ້ກັບພະນັກງານເຮົານີ້ ແລ້ວກໍມີການລາດຕະເວນຮ່ວມກັນຢູ່ຊາຍແດນ. ຂໍອະນຸຍາດເນາະ ອະທິບາຍສູ່ຟັງກ່ຽວກັບການລັກລອບຂົນສົ່ງໄມ້ໃນໄລຍະຜ່ານມາເນາະ. ພາຍຫຼັງທີ່ມີຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເພິ່ນອອກມາແລ້ວ ສ່ວນໃຫຍ່ແມ່ນເຂົາເຈົ້າລັກລອບຂົນສົ່ງໄມ້ນີ້ ແປວ່າຊຸກເຊື່ອງໄວ້ຢູ່ໃນລົດຂົນສົ່ງຫີນກາວ ລົດຫີນກາວທີ່ອອກໄປຫວຽດນາມນີ້ ເຂົາເຈົ້າຊຸກເຊື່ອງໄວ້ຢູ່ພື້ນນັ້ນ ລົດນັ້ນນະ. ແລະ ພາຍຫຼັງທີ່ນັ້ນລະແມ່ນຄົນໂຊເຟີຂັບລົດລະແມ່ນເປັນຂອງຄົນລາວກໍມີ ເປັນຄົນຫວຽດນາມ ຊາວຫວຽດນາມກໍມີ. ແຕ່ວ່າມັນບໍ່ແມ່ນບໍລິສັດ ເຂົາເຈົ້າກໍບໍ່ຮັບຮູ້ນຳເລື່ອງການຊຸກເຊື່ອງໄມ້ອອກໄປຫັ້ນນະ ໄມ້ອອກໄປນະ. ພາຍຫຼັງທີ່ເຂົ້າໄປດ່ານພາສີຂອງພວກເຮົາແລ້ວ ຜ່ານພິທີການທາງດ້ານພາສີແລ້ວ ພວກເຮົາຊິມີການສະແກນເນີ ເອັກຊະເຣ ແລະ ພົບເຫັນໄມ້ຊຸກເຊື່ອງຢູ່ຫັ້ນ ແລະ ຈຶ່ງໄດ້ທຳການກວດກາຕົວຈິງ. ແຕ່ວ່າການສັ່ງຫ້າມສົ່ງອອກໄມ້ທ່ອນ ແລະ ໄມ້ເຄື່ອງສຳເລັດຮູບ ແມ່ນມີຜົນກະທົບຕໍ່ໂຮງງານປຸງແຕ່ງໄມ້ ແລະ ໂຮງເລື່ອຍໄມ້ ເຊິ່ງໃນປັດຈຸບັນແມ່ນບໍ່ມີວັດຖຸດິບພຽງພໍເຂົ້າໃຊ້ໃນການຜະລິດ. ຈຳນວນໄມ້ທີ່ວ່າເອົາມາຜະລິດຢູ່ນີ້ ແມ່ນໄດ້ມາຈາກເຂື່ອນທົ່ງລົມ ເຂື່ອນໄຟຟ້າທົ່ງລົມ ທີ່ວ່າເອົາມາຜະລິດຢູ່ນີ້ຈຳນວນໜຶ່ງ. ອັນຈຳນວນສອງກໍແມ່ນໄດ້ເປັນໄມ້ຍຶດ ທີ່ເອົາມາຈາກກອງກວດກາ ທີ່ມາຜະລິດຢູ່ໂຮງງານນີ້. ຄັນຖ້າວ່ານັ້ນກໍຢາກໃຫ້ມີການປ່ຽນແປງ ແລະ ມີການຜະລິດຕື່ມຂຶ້ນອີກນະ ຢາກໃຫ້ມັນກວ້າງຂວາງຂຶ້ນອີກຫັ້ນແຫຼະ. ອັນນີ້ມັນຊິມີແຕ່ນັບມື້ຊິຖອຍລົງແລ້ວ ມັນບໍ່ມີການຜະລິດເລີຍ ໄມ້ມັນກໍບໍ່ມີເຂົ້າມາແລ້ວ ເພິ່ນບໍ່ໃຫ້ຕັດໄມ້ແລ້ວກໍໝົດແລ້ວ. ຖືວ່າໄມ້ຍຶດແຕ່ລະບ່ອນກໍໄປເອົາມາໝົດເລີຍ. ເພາະສະນັ້ນ ສປປ ລາວ ຈຶ່ງພະຍາຍາມຈະພັດທະນາອຸດສາຫະກຳປຸງແຕ່ງໄມ້ພາຍໃນປະເທດ ໂດຍການສົ່ງເສີມນຳໃຊ້ໄມ້ປູກທີ່ໄດ້ຮັບການຄຸ້ມຄອງທີ່ດີ. ພ້ອມນັ້ນ, ການແນໃສ່ການເພີ່ມຂຶ້ນຂອງຄວາມປົກຫຸ້ມຂອງປ່າໃຫ້ຮອດ 70 ສ່ວນຮ້ອຍພາຍໃນປີ 2020. ເຂົ້າຮ່ວມຂະບວນການຂອງເຟລັກຕີນີ້ນະ ເພາະວ່າມັນເປັນການຮ່ວມມືແບບໃຫ້ການງົບປະມານເພື່ອຈັດສັນ ແລະ ການປົກປັກຮັກສາເນາະ ທາງດ້ານປ່າໄມ້ນີ້ນະ ແລະ ອັນຕົ້ນຕໍກໍແມ່ນຢາກຮູ້ວ່າ ຢາກໃຫ້ການນຳໃຊ້ໄມ້ຂອງ ສປປ ລາວນະ ໃຫ້ມັນເປັນຜົນປະໂຫຍດເນາະ ໝາຍຄວາມວ່າຕ້ອງໃຊ້ໄມ້ໜ້ອຍທີ່ສຸດເນາະ ແລະກະການສົ່ງອອກເປັນຜະລິດຕະພັນສຳເລັດຮູບຫັ້ນນະ ເພື່ອໃຫ້ມີມູນຄ່າສູງເນາະ ບໍ່ຢາກໃຫ້ຕັດໄມ້ ແລະ ສົ່ງອອກເປັນໄມ້ທ່ອນ ຫຼື ເປັນໄມ້ແປຮູບສົ່ງອອກຫັ້ນນະ ເຊິ່ງມັນເປັນການທຳລາຍປ່າໄມ້ເປັນຈຳນວນຫຼາຍຫັ້ນນະ ກະຊັ້ນຈຶ່ງວ່າເລືອກອັນໂຕນີ້ນີ້. ມາຮອດປັດຈຸບັນ, ແຜນງານເຟລັກທີໄດ້ສະໜັບສະໜູນພາກສ່ວນທີ່ກ່ຽວຂ້ອງທີ່ມີສ່ວນຮ່ວມໃນສັນຍາຄູ່ຄ້າແບບສະໝັກໃຈ ຮ່ວມມືລະຫວ່າງ ສປປ ລາວ ແລະ ສສ ຫວຽດນາມ ໂດຍການຈັດຝຶກອົບຮົມໃຫ້ກັບໜ່ວຍງານບັງຄັບໃຊ້ກົດໝາຍ ແລະ ຮຽນຮູ້ໂອກາດໃນການເຂົ້າເຖິງຕະຫຼາດໃໝ່ ໃຫ້ກັບຂະແໜງການປ່າໄມ້ໃນລາວ ແລະ ຫວຽດນາມ ໂດຍການໃຊ້ຕ່ອງໂສ້ສະໜອງໄມ້ທີ່ມີຄວາມຍືນຍົງ. ພາກສ່ວນທີ່ກ່ຽວຂ້ອງອື່ນໆ ກໍໄດ້ມີການເຂົ້າຮ່ວມຂະບວນການ, ເຊິ່ງເຫັນໄດ້ເປັນສັນຍານທີ່ດີສຳລັບອະນາຄົດຂອງຊາວສວນ, ປ່າໄມ້ ແລະ ສັດປ່າໃນທັງສອງປະເທດກໍຄື ລາວ ແລະ ຫວຽດນາມ.